ໂອເຄ ກະສະບາຍດີເນາະ, ກະຄລິບນີ້ຂ້ອຍເອງກະຈະມາສອນການສ້າງເອກະສານໃໝ່ ແລ້ວກະເປີດໄຟລ໌ ແລ້ວກະບັນທຶກເນາະ, ບັນທຶກໄຟລ໌ປະມານນີ້ເນາະ. ກະເປັນໂປຣແກຣມ Microsoft Word ເນາະ 2016 ນັ້ນເອງ. ເມື່ອທຸກຄົນເນາະ ຄລິກເຂົ້າມາທີ່ Microsoft Word ແລ້ວເນາະ ແລ້ວມັນຈະຂຶ້ນມາໜ້າຕາແບບນີ້ ແລະ ຫຼັງຈາກນັ້ນມັນຈະມີໜ້າຕາຫຍັງຕ່າງໆເນາະ ທີ່ໃຫ້ເຮົາເລືອກ ກໍຄືໃຫ້ເຮົາເລືອກໂຕທຳອິດເນາະ ໂດຍທີ່ມັນຈະບໍ່ມີຫຍັງ. ຖ້າເຮົາເລືອກໂຕອື່ນ ມັນກະຈະມີຮູບແບບໃຫ້ເຮົາໃສ່ເນາະ. ສະນັ້ນເຮົາຈະສ້າງເອກະສານເປົ່າ ກໍຄື blank document ເນາະ ປະມານນີ້. ຄລິກເຂົ້າໄປ ແລະ ຫຼັງຈາກນັ້ນເຮົາຈະໄດ້ໜ້າເອກະສານຂຶ້ນມາເນາະ. ກໍຄືເຮົາຈະມາສອນກັນມື້ນີ້ ກໍຄືສ້າງເອກະສານ ເຮົາສ້າງຂຶ້ນມາແລ້ວເນາະ. ແລ້ວກະໃນການເປີດເອກະສານເນາະ ຖ້າວ່າເຮົາຢາກເປີດເອກະສານ ອັນນີ້ແມ່ນເຮົາສ້າງເນາະ, ຖ້າວ່າເຮົາຢາກເປີດເອກະສານ ກໍຄືຄລິກເຂົ້າມາໄຟລ໌ ແລ້ວກະຄລິກເຂົ້າມາຕົວຄຳວ່າ Open ເນາະ. ແລ້ວຫຼັງຈາກນັ້ນມັນຈະມີເອກະສານທີ່ເຮົາສ້າງຂຶ້ນມາໄວ້ເນາະ. ກໍຄືສົມມຸດວ່າເຮົາຊິເອົາຕົວນີ້ຂຶ້ນມາ ເຮົາກະຄລິກເນາະ, ເຮົາປິດອອກກ່ອນ ລອງເນາະ ລອງເປີດໃໝ່ ແລະ ຫຼັງຈາກນັ້ນເຮົາກະລອງມາ ເອກະສານທີ່ເຮົາເປີດເມື່ອກີ້ນີ້ ມັນບໍ່ມີໃນຄອມເນາະ ມັນກະເລີຍບໍ່ເຫັນ. ກໍຄືເຮົາສາມາດເລືອກໄຟລ໌ໃດໄຟລ໌ໜຶ່ງທີ່ເຮົາຕ້ອງການເປີດ ແລ້ວກະມີຢູ່ໃນຄອມເຮົາຮຽບຮ້ອຍເນາະ. ກໍຄືສົມມຸດຕົວນີ້ ຄລິກເຂົ້າໄປ ແລະ ມັນຈະຂຶ້ນມາແບບນີ້ເນາະ. ແລະ ຂັ້ນຕອນຕໍ່ໄປກໍຄືເປັນການບັນທຶກໄຟລ໌ເນາະ. ກໍຄືຖ້າວ່າເຮົາພິມເອກະສານຫຍັງຕ່າງໆທີ່ມີຮຽບຮ້ອຍແລ້ວເນາະ ກໍຄືຖ້າວ່າເຮົາຈະເຊບ ຫຼືວ່າບັນທຶກໄຟລ໌ ກໍຄືມາທີ່ຄຳວ່າໄຟລ໌ ແລະ ຫຼັງຈາກນັ້ນມາທີ່ຄຳວ່າເຊບ. ເຊບກໍຄືເປັນການເຊບໄຟລ໌ເກົ່າເນາະ, ເຕັງໄຟລ໌ເກົ່ານັ້ນເອງ. ແລະ ເອກະສານທີ່ເຮົາມີເນາະ ຖ້າເຮົາເຊບແລ້ວມັນຈະເຕັງໄຟລ໌ເກົ່າ. ຖ້າວ່າເຮົາຕ້ອງການໃໝ່ ກໍຄືຄຳວ່າ Save As ເຂົ້າໄປ ແລະ ມັນຈະໃຫ້ເຮົາເລືອກໂລເຄຊັນເນາະ ຄືເລືອກສະຖານທີ່ທີ່ເຮົາຈະເຊບໄວ້ເນາະ ກໍຄືຄຳວ່າ Browse ກໍໄດ້. ແລະ ເຮົາຈະເຊບໄວ້ໃສ ກໍຄືສົມມຸດວ່າຈະເຊບໄວ້ໜ້າຈໍຄອມເນາະ, ຄລິກໃສ່ຄຳວ່າ Desktop ແລະ ຫຼັງຈາກນັ້ນມັນຈະໃຫ້ເຮົາເລືອກໂຟນເດີ ຫຼືວ່າບໍ່ ອັນນີ້ເຮົາກະເລືອກຕັ້ງຊື່ເນາະ ເອກະສານ ຫຼືວ່າຫຍັງຕ່າງໆເນາະ, ໃສ່ເປັນ 222 ລອງລົງເນາະ 222 ລົງໄປເນາະ. ແລະ ຫຼັງຈາກນັ້ນກະຖ້າວ່າເຮົາຢາກເຊບລົງໜ້າຈໍເລີຍກະເຊບ, ຖ້າວ່າເຮົາຢາກສ້າງໂຟນເດີ ໃສ່ໂຟນເດີໃໝ່ກະແລ້ວແຕ່ເນາະ, ເຮົາກະ Save As ໄປ ປຶບ ປຶບ ແລ້ວເຮົາມາເບິ່ງເນາະ ເອກະສານເຮົາ ແລ້ວມັນຈະມີຕົວ 222 ຂຶ້ນມາເນາະ ກໍຄືຕົວນີ້ ປຶບ ເຮົາລອງຄລິກອອກເນາະ ປຶບ ແລະ ຫຼັງຈາກນັ້ນເຮົາມາຄລິກຕົວ 222 ກະລອງເບິ່ງເນາະ ກະຄືເປັນໄຟລ໌ໂຕນີ້ເນາະ ທີ່ເຮົາສ້າງຂຶ້ນມາ ແລ້ວກະບັນທຶກມາໃສ່. ໂອເຄ ສຳລັບການສ້າງເອກະສານໃໝ່ ເປີດໄຟລ໌ ແລ້ວກະບັນທຶກໄຟລ໌ ກະສຳລັບ Microsoft Word 2016 ກະຂໍຈົບພຽງເທົ່ານີ້ເນາະ, ພົບກັນກັບຄລິບໜ້າ ຂໍຂອບໃຈ.